ສະບາຍດີ ແລະ ສະຫວັດດີຄ່ະ ພີ່ໆ FC ທັງຝັ່ງລາວ ແລະ ຝັ່ງໄທເນາະ ແລ້ວກະ FC ເກົ່າ ແລ້ວກະ FC ໃໝ່ຂອງສາວນຸດເດີ. ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງນຸດມະນີສາວລາວເນາະຈ້າພີ່ນ້ອງ. ມື້ນີ້ສາວນຸດກໍຈະພາທຸກຄົນມາເບິ່ງໃນການເຮັດງານຂອງສາວນຸດເນາະ. ນອກຈາກວ່າເຮັດງານຢູ່ຮ້ານແລ້ວ ສາວນຸດເຮັດຫຍັງແດ່ເນາະຈ້າພີ່ນ້ອງ. ນີ້ກະຄືອີກຢ່າງໜຶ່ງເນາະ ທີ່ສາວນຸດໄດ້ອອກນອກພື້ນທີ່ເນາະ ຫຼືວ່ານອກຮ້ານນັ້ນເອງ ກໍຄືການທີ່ເປັນຜູ້ຊ່ວຍຂອງຕາກ້ອງເນາະທຸກຄົນ. ນອກຈາກຈະວ່າຮັບລູກຄ້າຢູ່ໃນຮ້ານແລ້ວເນາະ ແລ້ວກະຕ້ອງອອກມາທາງນອກນຳເນາະ ເພາະວ່າມາຊ່ວຍຕາກ້ອງເພິ່ນເທກແຄລູກຄ້ານັ້ນເອງເນາະ. ຖ້າເປັນກຸ່ມໃຫຍ່ໆນະ ຕ້ອງມາຊ່ອຍກັນເນາະຈ້າພີ່ນ້ອງ. ແລ້ວກະບໍ່ວ່າຈະຝົນຕົກ ຫຼື ແດດອອກຈັ່ງໃດ ກໍຕ້ອງມາຊ່ອຍເພິ່ນເນາະຈ້າ. ເພາະວ່າງານຂອງເຮົາທີ່ວ່າເຮັດຢູ່ໃນນີ້ເນາະ ຈະເຮັດງານແບບເປັນທີມຫັ້ນນະ ເປັນທີມງານເນາະຈ້າພີ່ນ້ອງ. ມື້ນີ້ກໍຝົນຕົກ ບໍ່ໄດ້ຂາຍ ປວກແຂນດ້ວຍ. ໂອເຄ ຝົນຕົກແດດອອກຄ່ະ ນັກທ່ອງທ່ຽວກາຍເປັນຜູ້ປະສົບໄພໝົດແລ້ວ. ພາມາຊົມບັນຍາກາດເນາະ ຢູ່ທີ່ວັດອະລຸນເນາະຈ້າພີ່ນ້ອງ. ມື້ນີ້ກໍຝົນຕົກໝົດມື້ເນາະຈ້າພີ່ນ້ອງ ແຕ່ວ່ານັກທ່ອງທ່ຽວກໍຍັງມາທ່ຽວຫຼາຍໆເນາະຊຸມເຈົ້າ. ເພາະວ່າວັດອະລຸນນີ້ຄືແບບຄົນຫຼາຍທຸກມື້ເລີຍເນາະ ບໍ່ວ່າຈະເປັນນັກທ່ອງທ່ຽວ ຫຼືວ່າຄົນໄທເອງເນາະ. ແລ້ວກະສ່ວນຫຼາຍເນາະ ທີ່ວ່າເຂົາເຈົ້າມາທ່ຽວຈະແມ່ນຝຣັ່ງ ແລ້ວກະຄົນຈີນເນາະ ຄືຫຼາຍແຮງເນາະຈ້າພີ່ນ້ອງ. ໂອ້ຍ ພີ່ນ້ອງ ຈັ່ງແມ່ນຄົນຫຼາຍເນາະ ເບິ່ງດູ ຕໍ່ຄິວເຂົ້າມາເນາະ. ຄືອັນນີ້ບໍ່ໄດ້ເຂົ້າຟຣີໃດ ວັດອະລຸນນີ້ນະ. ຖ້າເປັນຕ່າງຊາດເນາະ ຫຼືວ່າຊາດໃດກໍແລ້ວແຕ່ ຖ້າບໍ່ແມ່ນຄົນໄທນະ ຕ້ອງເສຍຄ່າຕົ໋ວ 200 ບາດເນາະ ເຂົ້າມາ. ແຕ່ວ່າທຸກຄົນ ຄືແບບຂະໜາດຝົນຕົກແຮງໆນະ ລູກຄ້າຍັງຫຼາຍໆເນາະ ນັກທ່ອງທ່ຽວຍັງມາຫຼາຍເນາະ. ເບິ່ງດູ ສາວນຸດກໍໂຄດຈະສູ້ຊີວິດເລີຍພີ່ນ້ອງ ພາລູກຄ້າມາຖ່າຍຮູບນະ. ຖ່າຍຢູ່ທາງນອກແປັບດຽວເນາະ ຝົນກໍຕົກບັກແຮງໆເນາະຈ້າພີ່ນ້ອງ ແລ້ວກໍຕ້ອງພາລູກຄ້ານະວິ່ງເຂົ້າໄປຫຼົບຝົນເນາະ ຖ່າຍຢູ່ທາງໃນ ແລ້ວກໍພໍຝົນຊາໆນິດໜຶ່ງກໍລະພາລູກຄ້າອອກມາຖ່າຍອີກເນາະທຸກຄົນ. ຄືແບບສຸດໆເລີຍນະ ໃນການສູ້ຊີວິດໃນມື້ນີ້ ກໍຄືການເຮັດງານຂອງທີມງານເຮົານະ ຄືແບບທັງເມື່ອຍ ທັງປຽກ ທັງອີ່ຫຍັງກໍແລ້ວແຕ່ແຫຼະ ທັງລູກຄ້າ ແລ້ວກໍທັງພວກເຮົານຳເນາະ. ຄືແບບເຮັດງານນະ ຄົນໃດກໍທຳເຕັມທີ່ເລີຍເນາະ ແຕ່ວ່າຝົນນີ້ຄືແບບຕົກທຸກມື້ເລີຍຊ່ວງນີ້ນະທຸກຄົນ ແລ້ວກໍຕົກແຮງພ້ອມ ໂດຍສະເພາະມື້ນີ້ເນາະ ຄືແບບນັກທ່ອງທ່ຽວກໍກາຍເປັນຜູ້ປະສົບໄພໄປແລ້ວເນາະ. ແຕ່ວ່ານັກທ່ອງທ່ຽວເຂົາກໍຕັ້ງໃຈມາທ່ຽວວັດອະລຸນອີ່ຫຼີເນາະ. ຂະໜາດຝົນຕົກແຮງໆ ບັກແຮງໆນະພີ່ນ້ອງ ກໍຍັງໃສ່ເສື້ອກັນຝົນ ແບບວ່າມາຊື້ຕົ໋ວເຂົ້າໄປເນາະ. ຂະໜາດຄົນທີ່ວ່າເພິ່ງມາຮອດເນາະ ແລ້ວກະຝົນຕົກແຮງຫັ້ນນະ ເຂົາເຈົ້າກໍຍັງຕໍ່ຄິວຊື້ຕົ໋ວຍາວເລີຍນະ ເພາະວ່າເພິ່ນຕັ້ງໃຈມາທ່ຽວອີ່ຫຼີເນາະ. ບາງຄົນກໍມາໃສ່ຊຸດໄທເນາະ ແລ້ວກໍມາຈ້າງຕາກ້ອງແບບຖ່າຍຮູບເນາະ ແຕ່ບາງຄົນເຂົາເຈົ້າກໍບໍ່ໄດ້ປ່ຽນຊຸດໄທເນາະ ແຕ່ວ່າມາເຈີຝົນໄງທຸກຄົນ ແລ້ວກໍຕ້ອງແບບລໍຖ້າເນາະ ຕໍ່ຄິວຊື້ຕົ໋ວອີກ ພີ່ນ້ອງ. ເບິ່ງທາງເຂົ້າເດ້ນີ້ ທາງເຂົ້າເນາະ ຄືແບບບັນຍາກາດຄືແບບສຸດໆເລີຍອະ ແທບຈະບໍ່ມີທາງຍ່າງແລ້ວເນາະ ເພາະວ່າເນື່ອງຈາກຝົນຕົກແດ່ ແລ້ວກະຊ່ອງຂາຍຕົ໋ວມັນມີແຄ່ສອງຊ່ອງເດ້ ແຕ່ວ່າຄົນມັນຫຼາຍເນາະ ຄືບາງຄົນນະກໍໄກແບບເປັນກຸ່ມໃຫຍ່ໆ ໄກພາມາເດ້ ໄກພາມາທ່ຽວເນາະ ແລ້ວກະນີ້ແຫຼະ ບັນຍາກາດໃນແຕ່ລະມື້ຂອງການເຮັດງານເນາະ ກໍຄືມື້ໃດທີ່ວ່າຝົນຕົກແຮງນະ ຄືເຮັດງານໂຄດຈະລຳບາກເລີຍພີ່ນ້ອງ ຕ້ອງສູ້ຝົນສູ້ແດດ ພັກໜຶ່ງກໍຝົນຕົກ ພັກໜຶ່ງກໍແດດອອກ ປະມານນີ້ແຫຼະພີ່ນ້ອງ ສູ້ຂະໜາດເນາະ ແຕ່ລະມື້ນີ້. ຖ້າມື້ໃດຝົນບໍ່ຕົກກໍແດດແຮງໆ ຕ້ອງຕາກແດດທຸກມື້ເລີຍ. ພີ່ໆ FC ຜູ້ໃດເຄີຍມາແດ່ວັດອະລຸນເນາະ? ຖ້າມາທ່ຽວວັດອະລຸນກະມາຫາແວ່ຫາສາວນຸດເດີ. ຖ້າເຫັນກະທັກທາຍສະບາຍດີສາວນຸດແດ່ເດີ. ເພາະວ່າແຕ່ລະມື້ນະ ເຮັດງານກະວົນໄປວຽນມາຢູ່ນີ້ແຫຼະ ບໍ່ໄດ້ໄປໃສເນາະ ກະເຮັດງານຂອງສາວນຸດໄປ. ມື້ນີ້ໜ້າຈະແມ່ນພາຍຸເຂົ້າເນາະພີ່ນ້ອງ. ພໍຕົກແບບຕອນບ່າຍເນາະ ຄືລົມແຮງໆ ແຕ່ວ່າບໍ່ມີຝົນເນາະທຸກຄົນ. ຕອນນີ້ຝົນຍັງບໍ່ມາເນາະ ແຕ່ວ່າລົມແຮງເນາະ ໃນການຖ່າຍຮູບມັນກໍຫຍຸ້ງຍາກແດ່ພີ່ນ້ອງ. ດຶງສະບົງສະບາຍເອີຍ ນັ້ນນູ້ນນີ້ ໂອ້ຍ ໂຄດຈະລຳບາກເລີຍ ເພາະວ່າຖ້າມັນລົມແຮງເນາະ ຖ່າຍຮູບມັນກໍບໍ່ງາມເດ. ຖ້າຝົນຕົກກໍຖ່າຍບໍ່ໄດ້ ກໍຕ້ອງຫຼົບເຂົ້າໄປທາງໃນເນາະ. ຖ່າຍຮູບຢູ່ມຸມຫຼົບຝົນມັນກໍມີແຄ່ບໍ່ຈັກໝ່ອງເນາະຈ້າພີ່ນ້ອງ. ແລະ ມຸມນີ້ເນາະທຸກຄົນ ກໍເປັນຈຸດໄຮໄລອີກຈຸດໜຶ່ງເນາະ ທີ່ວ່ານັກທ່ອງທ່ຽວມາເນາະ ຫຼືວ່າລູກຄ້າເຮົາມານະ ຈະຕ້ອງໄດ້ຖ່າຍມຸມນີ້ເນາະທຸກຄົນ ກໍຄືພະປາງເນາະ ພະປາງຂອງວັດອະລຸນນັ້ນເອງເນາະ. ຖ້າຄົນໄທເອງໜ້າຈະຮູ້ດີເນາະ ເພາະວ່ານັກທ່ອງທ່ຽວເພິ່ນມານະ ເພິ່ນຈະມາຈຸດນີ້ເປັນຈຸດແລກເລີຍເນາະ. ແລ້ວກະອີກຈຸດໜຶ່ງກໍຄືຕົງໜ້າຍັກເນາະທຸກຄົນ ໜ້າຍັກກໍຄືຕົງເມື່ອກີ້ນັ້ນແຫຼະ ທີ່ເປັນຈຸດໄຮໄລຂອງວັດອະລຸນເນາະທຸກຄົນ. ມື້ນີ້ກໍ ໂອ້ຍ ຄຶ້ມຟ້າຄຶ້ມຝົນໝົດມື້ເລີຍຊຸມເຈົ້າ. ຈັ່ງແມ່ນອັນນີ້ຂະໜາດເລີຍ. ອັນນີ້ເພິ່ນເພິ່ງເຮັດໃໝ່ເດີ ເປັນວິຫານເນາະຈ້າພີ່ນ້ອງ. ອັນນີ້ເພິ່ນເພິ່ງເຮັດໃໝ່ເນາະ ແບບບູລະນະໃໝ່ຫັ້ນນະ ເຮັດໃໝ່ເລີຍແຫຼະ ໃໝ່ໆ ເພິ່ນຫາແຕ່ເປີດເນາະ. ไม่ต้องมองที่ผมครับ 就是这个地方就是拍照是吗？没有什么参观区，就是拍照。 ໂອເຄ ລວມກັນ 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 ໂອເຄ 看镜头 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 ເຊຍ ໂອເຄ ได้ไหม ไม่ได้ก็ต้องได้แหละ เดี๋ยวเขาจะตีหัวเอาเลย เขาจะตีซอย เป็นรายการถ่ายที่สองโชว์ให้เขาดูจริง ບັນຍາກາດວັດອະລຸນທຸກຄົນ ມື້ນີ້ຄົນຫຼາຍຫຼາຍເນາະ ມາໃສ່ຊຸດໄທຖ່າຍຮູບກັນ. ແລະສຸດທ້າຍນີ້ສາວນຸດກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເນາະຈ້າ. ສະບາຍດີ ແລະກະສະຫວັດດີພີ່ນ້ອງເບິດທຸກຄົນເນາະ ທັງ FC ເກົ່າ ແລະກະ FC ໃໝ່ເດີ ແລະກະທຸກຄົນທີ່ເຂົ້າມາຕິດຕາມສາວນຸດເນາະຈ້າ. ຂໍຂອບຄຸນຫຼາຍໆເດີຈ້າ. ສະບາຍດີ ດຽວເຈີກັນໃໝ່ຄລິບໜ້າເນາະຈ້າ.